ສະບາຍດີ. ມາເບິ່ງອັນນ່າ ຟັງຊັນເນາະ conditional function if sum if ເນາະ. Sum if ມັນແປອັນນ່າ ຕາມເງື່ອນໄຂເນາະ ມັນຈະເຮັດໜ້າ ພວກຟັງຊັນນີ້ນະ ມັນຈະເຮັດໜ້າທີ່ຕາມເງື່ອນໄຂທີ່ເຮົາລະບຸເນາະ ທີ່ເຮົາລະບຸແບບ sum ແບບມີເງື່ອນໄຂ ຄືບອກຫັ້ນແຫຼະເນາະ. ອັນນີ້ແມ່ນ ຕົວນີ້ເຮົາກໍແປເອົາເນາະ ເຮົາກໍແປເອົາຢູ່ Google ເນາະ ວ່າມັນແປແນວໃດເນາະ ພາສາແປນີ້ເນາະ. ເປີດ Chrome ອອກມາເນາະ ເຮົາຈະເປີດ Chrome ອອກມາ. Chrome ອອກມາແລ້ວ ຢູ່ນີ້ເຮົາກໍຄລິກອັນ Translate ເນາະ ຄືວ່າແຫຼະ ຟັງຊັນແປເນາະ ເຮົາ Paste ເລີຍເນາະ ໄອ້ວ່າມັນຊິແປອອກມາໃຫ້ເຮົາເນາະ ເປັນໝາກແອັບເປິ້ນ ສົ້ມ ແລ້ວກໍແມ່ນໝາກກ້ຽງ ໝາກຫຍັງຫັ້ນແຫຼະເນາະ. ຄັນວ່າພາສາລາວກໍຊິເປັນໝາກກ້ຽງເນາະ ພາສາໄທເຂົາເອີ້ນສົ້ມ ເອີ້ນຫຍັງເນາະ ນີ້ເປັນໝາກກ້ຽງເລີຍ. ເຮົາກໍກັອບນີ້ມາເພສໃສ່ແລ້ວເນາະ ມັນຈະມີພາສາຄາຣາໂອເກະເນາະ ໝາກແອັບເປິ້ນ ໝາກກ້ຽງ ໝາກກ້ວຍ ໝາກຂຽບ ໄປຈັ່ງຊີ້ເນາະ ພາສາຄາຣາໂອເກະ. ຄັນຢາກໄດ້ກໍເອົາໄປອ່ານເນາະ. ເຮົາກັອບປີມາແລ້ວ ເຮົາກໍມາເພສໃສ່ໄຟລ໌ເຮົານີ້ແຫຼະ ບ່ອນເຮົາຊິແປມັນນີ້ເນາະ ເອົາມາໄວ້ ເຮົາແປມາແລ້ວເນາະ. ສົມມຸດເພສກໍເພສຈັ່ງຊີ້ແຫຼະເນາະ ນີ້ກໍເປັນໝາກກ້ວຍໝາກກ້ຽງເນາະ. ອັນນີ້ມັນໄດ້ທັງແປພາສາພ້ອມ ສົມມຸດເຂົາຂຽນແນວໃດມາ ເຮົາແປໄວ້ວ່າມັນຟັງຊັນ ມັນບອກວ່າ ຄືຄົນ ອັນນ່າ ຟັງຊັນນີ້ມັນແມ່ນໜ້າທີ່ເນາະ ການທຳງານນັ້ນແຫຼະເນາະ ໜ້າທີ່ ກໍແນວໜຶ່ງກໍເປັນແບບວິຊາການນັ້ນແຫຼະເນາະ. Conditional ນີ້ກໍແມ່ນເງື່ອນໄຂເນາະ sum ນີ້ກໍແມ່ນລວມ if ກໍແມ່ນຖ້າເນາະ. ຄັນເອົາ sum if ມາຖ້າ ເຮົາ sum ເຮົາຫຍັງຕາມເງື່ອນໄຂ ແລ້ວກໍໜ້າທີ່ຂອງຟັງຊັນມັນຈະລະບຸໃຫ້ເຮົາເນາະ ດ້ວຍມີເຫດມີຜົນນັ້ນແຫຼະ ຄັນຊິເວົ້າເນາະ ອີງໃສ່ເງື່ອນໄຂຂອງເຮົາເນາະ. ເຮົາມາເບິ່ງຕົວຢ່າງເລີຍເນາະ ຄືຫ້ອງນີ້ກໍ ເຮົາເຮັດດອກດາວລິດເນາະ ຕົວນີ້ເນາະ ສົມມຸດ orange ເນາະ orange ໝາກກ້ຽງເນາະ ມັນຈະມີແຕ່ສີ່ແນວເນາະ. ຮອດບັກໜາແລ້ວມັນກໍແອັບເປິ້ນ ໝາກກ້ຽງ ເອົາຕົວເກົ່າເນາະ ມາເຮົາຊິເຮັດເປັນແບບ sum ມີສອງເງື່ອນໄຂແມ່ນຫຍັງເນາະ. ເຮົາກໍ sum if ເຂົ້າໄປແລ້ວເນາະ sum if ເນາະ sum if ມັນຢູ່ໃນນີ້ ມັນຊິບອກວ່າ range ເນາະ ແລ້ວກໍ criteria ເນາະ range ແລ້ວກໍ criteria range ຕົວນີ້ເນາະ criteria ກໍຊິແມ່ນ orange ນີ້ເນາະ ເຮົາຈຸດແລ້ວກໍ orange ເນາະ ແລ້ວກໍຈຸດອີກ ແລ້ວເຮົາຊິເອົາຕົວຈຳນວນເນາະ ຈຳນວນ ມັນ ນີ້ຈຳນວນເນາະ ປະມູນນີ້ນະ ฟิต ນີ້ໝາກໄມ້ເນາະ ເຫັນບໍ່ ມັນກໍ ເຮົາກໍແປອອກມາໃຫ້ຢູ່ນີ້ເນາະ. ເອົາ enter ໄປເລີຍເນາະ ມັນຊິເປັນແນວໃດ 60 ເນາະ ໝາກກ້ຽງ 20 ເນາະ orange 20 ຕົວນີ້ເນາະ 20 ມັນຊິ sum ແຕ່ໝາກກ້ຽງອອກມາເນາະ ແບບມີເງື່ອນໄຂເນາະ ເຫັນບໍ່ ສາມຕົວ 20 ກໍເປັນ 60 ເນາະ. ບັດນີ້ແບບມີຫຼາຍເງື່ອນໄຂເດ້ ສົມມຸດວ່າເນາະ ຕົວນີ້ມັນຊິມີປະເພດເນາະ type ເນາະ ປະເພດເນາະ Fuji ບໍ Florida ບໍ ຈັ່ງຊີ້ນະ Cavendish ແມ່ນຫຍັງໄປເນາະ ຊະນິດໝາກໄມ້ເນາະ ມັນກໍມີປະເພດຂອງມັນເນາະ ອັນວ່າ ຄັນເຮົາກໍຊິແບບສົ້ມ ແບບຫວານ ແບບອີ່ຫຍັງບໍ ກໍວ່າກັນໄປ ມັນບໍ ເມິນບໍ ຈັ່ງຊີ້ເນາະ. ແຍກປະເພດເນາະ ໝາກໄມ້ຄືກັນເນາະ ແຕ່ແຍກ ເຂົາແຍກເນາະ ເປັນໝາກໄມ້ຍາວນອກຍາວນານກໍວ່າເນາະ ພືດໄລຍະສັ້ນບໍ ປູກກິນໄລຍະສັ້ນ ໝາກໄມ້ອັນນີ້ເນາະ. ເອົາ ແລ້ວແຕ່ເຂົາລະບຸເນາະ ປະເພດມັນມາເນາະ. ເອົາ ເຮົາມາ sum if s ເບິ່ງ sum if s ເນາະ ເຮົາກໍເອົາມີ s ເຂົ້າ ມັນສອງເງື່ອນໄຂເລີຍເນາະ. ຕົວນີ້ເຮົາເອົາເຂົ້າຂວາກ່ອນ ມັນບັງສູດເນາະ ມັນບັງ ເອົາ sum if s ກ່ອນ sum if s ແລ້ວກະ sum if s ມັນຊິເອົາ sum range ຂຶ້ນກ່ອນເນາະ ແລ້ວກະ criteria range ໜຶ່ງ ສອງ ສາມ ໄປເນາະ. Sum range ເຮົາເອົາຕົວນີ້ເນາະ ຄັນ sum if ຕົວນີ້ສຸດທ້າຍເນາະ ຕົວນີ້ແມ່ນ sum range ຂຶ້ນກ່ອນເນາະ. ເຮົາລັອກໄວ້ກໍໄດ້ ບໍ່ລັອກກໍໄດ້ເນາະ ເຮົາຊິດຶງສູດລົງລຸ່ມເລີຍເນາະ ແລ້ວກະ Castilla ຕົວນີ້ເນາະ ເຮົາລັອກໄວ້ ມາໃສ່ກັບໜຶ່ງຕົວນີ້ເນາະ ແລ້ວກະລັອກໄວ້ກໍໄດ້ເນາະ ເຮົາຊິດຶງສູດເນາະ ຈຸດ ແລ້ວກະມາໃສ່ກັບປະເພດອີກເນາະ ວ່າໝາກແອັບເປິ້ນປະເພດນີ້ນີ້ຊິມີຈຳນວນເທົ່າໃດເນາະ ເຮົາຊິນັບຈຳນວນມັນເດ້ເນາະ ເຮົາລັອກ ເຮົາກໍມາໃສ່ກັບຕົວນີ້ເນາະ ຕົວນີ້ເຮົາບໍ່ລັອກດອກ ເຮົາຊິດຶງລົງເນາະ ປຶບ ມັນໄດ້ 40 ເນາະ. ສົມມຸດອັນເລມອນ ໝາກນາວເນາະ ລຸ້ນຫຼຸດເນາະ ຫຼຸດ 40 ເນາະ 40 ແລ້ວກະເລມອນອີກເນາະ 40 ບັດນີ້ຕົວນີ້ກະ 40 ຕົວນີ້ກະ 40 ອີກເນາະ. ສົມມຸດເຮົາດຶງມາຍີ່ຫໍ້ນີ້ເນາະ 80 ເພາະວ່າມັນເປັນຫຍັງ ເອຣິກາຄືກັນເນາະ ເອຣິກາເນາະ ເອຣິກາເນາະ ເຫັນບໍ່ ເລມອນ ຕົວນີ້ເນາະ 40 ເອຣິກາເນາະ ຄືກັນເນາະ ເອຣິກາປະເພດດຽວກັນເນາະ ມັນຈຶ່ງບວກໃຫ້ເຮົາເປັນ 80. ຄັນມີແຕ່ປະເພດດຽວ ຄືເລມອນຕົວນີ້ ຫຼຸດເນາະ ຕົວນີ້ ເຫັນບໍ່ ມັນຊິມີແຕ່ຕົວດຽວ 40 ມັນກໍອອກ 40 ເນາະ ເພາະວ່າເຮົາດຶງ ເຮົາລຸກ ແບບເຮົາ sum Castilla ມັນຫັ້ນເນາະ ຕົວນີ້ເນາະ ເຫັນບໍ່ ຕົວນີ້ເຮົາກໍ VLOOKUP ເອົາເນາະ ເຮົາ VLOOKUP ເອົາເນາະ ເອົາມາໃສ່ ຕົວນີ້ເຮົາເຮັດເປັນ drop down list ເນາະ ເຫັນບໍ່ ຄັນປ່ຽນມັນກໍປ່ຽນໃຫ້ ແອັບເປິ້ນມັນກໍປ່ຽນໃຫ້ແລ້ວເນາະ. Sum if sum ifs ເນາະ ອັນນີ້ແມ່ນເອີ້ນວ່າສະຫຼຸບແບບມີເງື່ອນໄຂເນາະ ມັນຈະດຶງຄ່າສູງສຸດຕ່ຳສຸດໂດຍອີງຕາມເງື່ອນໄຂທີ່ເຮົາລະບຸຫັ້ນແຫຼະເນາະ. ໂອເຄເນາະ.